ນາະທຸກຄົນ ປືນສີດນ້ຳທຸກຄົນ ກໍຄືແບບຫຼາຍແຮງອີ່ຫຼີ ບໍ່ວ່າຈະເປັນເຄື່ອງດື່ມ ຫຼືວ່ານ້ຳດື່ມທຸກຄົນ ເຂົາເຈົ້າຈະມາຂາຍທຸກຄົນ ຕາມສະຖານທີ່ເນາະ ຕາມທ້ອງຖະໜົນທຸກຄົນ ກໍຄືແບບເຫັນແລ້ວກໍຍັງແບບຕະລຶງເນາະ ກໍຄືເປັນສິ່ງໜຶ່ງທີ່ນ້ອງລັດຕະລຶງເນາະທຸກຄົນ ເພາະວ່າເຂົາເຈົ້າຫຼິ້ນແບບຄຶກຄື້ນເນາະທຸກຄົນ. ປາດ ທຸກຄົນ ຖະໜົນສີລົມທຸກຄົນ ເຂົາເຈົ້າເລີ່ມຫຼິ້ນແລ້ວທຸກຄົນ. ຕອນນີ້ເຈົ້າໜ້າທີ່ເພິ່ນໄດ້ປິດຖະໜົນແລ້ວເນາະທຸກຄົນ. ນ້ອງລາເຫັນແລ້ວຍັງຕື່ນເຕັ້ນເນາະທຸກຄົນ ກໍຄືແບບນັກທ່ອງທ່ຽວແບບຫຼາຍແຮງອີ່ຫຼີທຸກຄົນ. ເປັນອີ່ຫຍັງທີ່ແບບຄຶກຄື້ນເນາະທຸກຄົນ ປະເທດໄທແບບຄຶກຄື້ນແຮງອີ່ຫຼີທຸກຄົນ. ອັນນີ້ຈະເປັນບັນຍາກາດທຸກຄົນ ເຂົາເຈົ້າຫຼິ້ນເນາະ ສົງການທຸກຄົນ ເຂົາເຈົ້າສາດນ້ຳ ຫຼືວ່າຫຼິ້ນນ້ຳແລ້ວເນາະທຸກຄົນ ກໍຄືແບບຄຶກຄື້ນແຮງອີ່ຫຼີທຸກຄົນ. ຕອນນີ້ນ້ອງລາກໍພາທຸກຄົນມາເບິ່ງມາຊົມບັນຍາກາດເນາະທຸກຄົນ ນັກທ່ອງທ່ຽວ ຫຼືວ່າຄົນໄທເຂົາເຈົ້າຫຼິ້ນເນາະທຸກຄົນ ສົງການກໍຄືແບບຄຶກຄື້ນແຮງອີ່ຫຼີທຸກຄົນ. ເປັນສິ່ງແປກໃໝ່ເນາະ ສຳລັບຊາວລາວທຸກຄົນ ທີ່ໄດ້ມາເບິ່ງມາຊົມເນາະ ບັນຍາກາດທຸກຄົນ ສົງການຝັ່ງໄທທຸກຄົນ. ໂອ້ໂຫ ກໍຄືແບບເປັນປີແລກທີ່ນ້ອງລັດໄດ້ມາທ່ຽວເນາະທຸກຄົນ ກໍຄືແບບມາເຫັນສິ່ງແປກໃໝ່ແບບອະລັງການງານສ້າງທຸກຄົນ ໃນເມືອງໃຫຍ່ເນາະທຸກຄົນ ກໍຄືແບບເຂົາເຈົ້າຫຼິ້ນແບບຫຼາຍອີ່ຫຼີທຸກຄົນ. ກໍຄືແບບນີ້ກໍຄືຖະໜົນສີລົມທຸກຄົນ. ນ້ອງລັດຊິພາທຸກຄົນໄປເບິ່ງໄປຊົມບັນຍາກາດດ້ານລຸ່ມເນາະ ວ່າຈະຄຶກຄື້ນປານໃດເນາະທຸກຄົນ. ກໍຄືແບບເຫັນແລ້ວກໍຍັງຕື່ນເຕັ້ນເນາະ ຍັງບໍ່ທັນລົງໄປຊ້ຳທຸກຄົນ ແຕ່ຕື່ນເຕັ້ນແລ້ວເນາະ. ກໍຄືແບບເພິ່ນຫຼິ້ນແບບ ໂອ້ໂຫ ຫຼາຍແຮງອີ່ຫຼີທຸກຄົນ. ນີ້ເນາະ ຈະເປັນບັນຍາກາດທຸກຄົນ. ວ້າວ ອັນນີ້ນ້ອງລັດກະຍັງຢູ່ດ້ານບົນເນາະທຸກຄົນ ຍັງບໍ່ທັນລົງດ້ານລຸ່ມເນາະ. ອີກຈັກຄາວໜຶ່ງນ້ອງລັດອາດຈະຍ່າງລົງດ້ານລຸ່ມ ແລ້ວຈະຖ່າຍໃຫ້ທຸກຄົນເບິ່ງເນາະ ບັນຍາກາດທຸກຄົນ ການຫຼິ້ນສົງການທາງຝັ່ງໄທເນາະທຸກຄົນ. ນີ້ເນາະ ບັນຍາກາດທຸກຄົນ. ທຸກຄົນເຫັນແລ້ວກໍຍັງຕື່ນເຕັ້ນເນາະທຸກຄົນ ກໍຄືແບບຍັງບໍ່ທັນລົງດ້ານລຸ່ມນະທຸກຄົນ ຍັງແບບຕື່ນເຕັ້ນຂະໜາດນີ້ແຫຼະທຸກຄົນ. ກໍຄືແບບເຂົາເຈົ້າມາທ່ຽວເນາະ ບໍ່ວ່າຈະນັກທ່ອງທ່ຽວ ຫຼືວ່າພີ່ນ້ອງຝັ່ງໄທທຸກຄົນ ເພິ່ນທ່ຽວແບບ ໂອ້ໂຫ ໄດ້ແບບຄຶກຄື້ນເນາະທຸກຄົນ. ກໍຄືແບບຂະໜາດເຫັນນະ ຍັງບໍ່ທັນລົງໄປກໍຍັງແບບຮູ້ສຶກແບບມ່ວນແລ້ວເນາະທຸກຄົນ. ກໍຄືແບບນັກທ່ອງທ່ຽວເພິ່ນແບບຫຼັ່ງໄຫຼມາທຸກຄົນ ແບບຫຼາຍແຮງອີ່ຫຼີ. ກໍຄືຈຸດນີ້ກໍເປັນຈຸດໜຶ່ງເນາະ ທີ່ແບບຄົນມາທ່ຽວຫຼາຍທຸກຄົນ. ແຕ່ຈຸດນີ້ເຂົາເຈົ້າເລີ່ມຫຼິ້ນແລ້ວເນາະທຸກຄົນ. ຖະໜົນສີລົມທຸກຄົນ. ໂຈ ປະຕິທັງທຸກຄົນ. ກໍຄືແບບນັກທ່ອງທ່ຽວເພິ່ນແບບຫຼັ່ງມາຫຼາຍແຮງອີ່ຫຼີທຸກຄົນ. ດຽວເຮົາຈະລົງໄປ ພາທຸກຄົນໄປເບິ່ງໄປຊົມດ້ານລຸ່ມເນາະທຸກຄົນ. ຕອນນີ້ເຮົາຍັງຢູ່ດ້ານບົນຢູ່ທຸກຄົນ ມາຖ່າຍບໍລິເວນອ້ອມໆເນາະ ຂອງຖະໜົນສີລົມທຸກຄົນ. ກໍຄືແບບເຫັນແລ້ວກໍຍັງຕື່ນເຕັ້ນເນາະ. ເຂົາເຈົ້າຫຼິ້ນນ້ຳ ຕົວເລັກ ຕົວເລັກ. ນີ້ເນາະ ຈະເປັນຊາວຕ່າງຊາດ ຫຼືວ່າຫຼາຍໆຄົນທຸກຄົນທີ່ເຂົາເຂົ້າມາຫຼິ້ນເນາະ ຝັ່ງໄທ. ກໍຄືແບບເປັນຈຸດ ປະເທດໄທນີ້ມີຫຼາຍບ່ອນທີ່ໃຫ້ຫຼິ້ນເນາະທຸກຄົນ ເພາະວ່າຈະເປັນແຫຼ່ງທ່ອງທ່ຽວຕ່າງໆທຸກຄົນ. ກໍຄືແບບສະດວກສະບາຍເນາະທຸກຄົນ. ສົງການນີ້ເຂົາເຈົ້າຈະປິດທາງເລີຍທຸກຄົນ ເພື່ອຄວາມສະດວກສະບາຍ ແລ້ວກະຄວາມປອດໄພໃຫ້ແກ່ນັກທ່ອງທ່ຽວເນາະທຸກຄົນ. ກໍຄືແບບຍອມຮັບເລີຍວ່າປະເທດໄທເພິ່ນແບບສຸດຍອດອີ່ຫຼີທຸກຄົນ ຄວາມປອດໄພເນາະ. ເຮົາຊິພາທຸກຄົນໄປເບິ່ງດ້ານລຸ່ມເນາະທຸກຄົນ. ໂອ້ໂຫ ທຸກຄົນ ຕອນນີ້ຄຶກຄື້ນແຮງອີ່ຫຼີທຸກຄົນ. ປາດ ຕິໂທຕິຫາງທຸກຄົນ. ກໍຄືແບບເພິ່ນຫຼິ້ນແບບໄດ້ອະລັງການອີ່ຫຼີທຸກຄົນ. ກໍຄືສົງການປະເທດໄທກໍຄືແບບຄຶກຄື້ນຕະຫຼອດປີເນາະທຸກຄົນ. ແຕ່ກ່ອນນ້ອງລັດເຫັນແຕ່ໃນຄລິບເນາະ ກໍຍັງແບບວ່າຮູ້ສຶກແບບວ່າ ປາດ ປະເທດໄທແບບນັກທ່ອງທ່ຽວແບບຫຼາຍແຮງ ເຫຼັ້ນແຮງອີ່ຫຼີ. ເຂົາເຈົ້າຫຼິ້ນແບບມ່ວນຊື່ນອີ່ຫຼີທຸກຄົນ. ມາເຫັນປີນີ້ເນາະທຸກຄົນ ກໍຄືແບບຄົນຫຼາຍອີ່ຫຼີທຸກຄົນ ແບບນັກທ່ອງທ່ຽວແບບຫຼາຍແຮງອີ່ຫຼີ. ບໍ່ວ່າຈະເປັນນັກທ່ອງທ່ຽວ ອີກທຸກຄົນ ກໍຄືແບບຫຼາຍອີ່ຫຼີທຸກຄົນ. ຄືຄວາມຮູ້ສຶກນ້ອງລັດນະຕອນນີ້ນະ ແບບຕື່ນເຕັ້ນແຮງອີ່ຫຼີທຸກຄົນ. ປາດ ທຸກຄົນ ກໍຄືແບບນັກທ່ອງທ່ຽວແບບແຕ່ລະສະຖານທີ່ແບບຫຼາຍແຮງອີ່ຫຼີທຸກຄົນ ບໍ່ວ່າຈະເປັນສະຖານທີ່ນີ້ເນາະທຸກຄົນ. ນີ້ກໍຄືແບບບໍລິເວນເນາະ ບັນຍາກາດທຸກຄົນ ຂອງຝັ່ງໄທທຸກຄົນ. ດຽວນ້ອງລັດຊິພາທຸກຄົນໄປເບິ່ງໄປຊົມດ້ານລຸ່ມເນາະ. ເຮົາຊິພາທຸກຄົນໄປເບິ່ງໄປຊົມພ້ອມກັນເລີຍເນາະ ບັນຍາກາດທຸກຄົນ ວ່າດ້ານລ່າງຈະຄຶກຄື້ນປານໃດເນາະທຸກຄົນ. ວ້າວ ທຸກຄົນຈ໋າ ອັນນີ້ຈະເປັນດ້ານໃນເນາະທຸກຄົນ. ກໍຄືແບບນັກທ່ອງທ່ຽວຫຼາຍແຮງເລີຍທຸກຄົນ. ເນາະ ຈະເປັນບັນຍາກາດທຸກຄົນ. ທຸກຄົນ ນີ້ຈະເປັນດ້ານລຸ່ມເນາະ ບັນຍາກາດເຂົາເຈົ້ານີ້ແບບຄຶກຄື້ນແຮງອີ່ຫຼີທຸກຄົນ. ນີ້ເນາະ. ເພິ່ງໄປໄຫນ ມາຮັບເຄື່ອງດື່ມຂອງໂຄ້ກໄດ້ ໂຄຄາໂຄລ່າຂອງເຮົາວັນນີ້ນຳມາແຈກໃຫ້ ເພີ່ມຄວາມຊ່າ ດັບຄວາມຮ້ອນກັນທີ່ງານສົງການສີລົມຕົງນີ້ນະຄະ ແວະເຂົ້າມາຮັບໄດ້ ໃຜຍັງບໍ່ໄດ້ເຄື່ອງດື່ມ ມາຮັບເຄື່ອງດື່ມໄດ້ນະຄະ ຖ່າຍຮູບໃຊ່ໄໝຄະ ວັດພະເຫຼັກມາ ຖ່າຍໄດ້ເລີຍ. ນີ້ເນາະທຸກຄົນ ຈະເປັນບັນຍາກາດ ຜູ້ບ່າວຫຼໍ່ເລີຍ. ໂອ້ ທຸກຄົນ ມາທ່ຽວຝັ່ງໄທນີ້ແບບ ອາຫານຫູອາຫານຕາທຸກຄົນ ກໍຄືແບບ ໜຸ່ມໆປະເທດໄທກໍຄືແບບມີແຕ່ຄົນຫຼໍ່ໆເນາະທຸກຄົນ. ໂອ້ ທຸກຄົນ ຖະໜົນສີລົມທຸກຄົນ ຖະໜົນສີລົມທີ່ໜ້າສົນໃຈແຮງເນາະຕອນນີ້.